ເນາະ ພີ່ນ້ອງເອີຍ. ຍັງ ຢາກເຫັນໜ້າ FC ເພິ່ນວ່າຢາກເຫັນໜ້າ ໃຜຢາກເຫັນນະ FC ເພິ່ນແຫຼະ ບໍ່ເຄີຍເຫັນໜ້າເພິ່ນວ່າ. ເອົ້າ ມາທາງກິນບຸນໃນບ້ານທົ່ງຫວາຍ ບໍ່ ພວກ ໃຜຢາກເຫັນໜ້າ ໂອ້ຍ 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 ຂ້ອຍເບິ່ງແຕ່ໃນໂທລະສັບ ເຫັນບໍ່? ຄືຢູ່ບໍ່ກັນໃນໂທລະສັບ? ຄືຢູ່ ຄືຢູ່ບໍ່? ຢາກເຫັນໜ້າ ຕົວຈິງຫຼໍ່ກວ່າໃນກ້ອງເນາະ ເຫັນບໍ່? ກະເປົາເປ້ ມີເງິນແລ້ວ ໝົດແລ້ວເດ້ ຊ່ອຍງານ ຊ່ອຍງານແຕ່ງປະຕູນ. ແຕ່ວ່າເບົາແດງມາ ກໍບໍ່ເຫັນ ໄດ້ເຫັນເບົາລີ ແມ່ນບໍ່? ເຫັນແຕ່ເບົາລີ ເບົາລີມາບໍ່ຮູ້ບໍ່ເຫັນເນາະ. ນີ້ມາຈົນຊິເປັນ 2 ປີເລີຍ ຊິເຂົ້າ 2 ປີ. ເພິ່ນຈົນຊິເບື່ອຂີ້ໜ້າເລີຍມາດູ. ເພິ່ນໄປສວນ ເພິ່ນເລີຍບໍ່ເຫັນ. ຢູ່ສວນບໍ່? ເຈົ້າບໍ່ໄປສວນ? ແມ່ນ. ສະເພາະຫັ້ນແຫຼະ. ມາຈັກເທື່ອຂຽວ ບໍ່ເຄີຍເຫັນລາວ ພີ່ນ້ອງເອີຍເນາະ. ແວະມາຊື້ອັນນີ້ນຳເພິ່ນ ເພິ່ນວ່າ ຢາກເຫັນໜ້າບ່າວຕຽງ FC ເພິ່ນ. ເທົ່າໃດ? ສອນໄດ້ບໍ່ແມ່? ສອນອີກ ໂດຍ. ເຫັນໄປຊ່ວຍຢູ່ວັດຢູ່ຖ້ຳກໍເບິ່ງ. ແມ່ນບໍ່? ໂອ້ ເຫັນເບິດ. ຄູ່ແລງ ເບິ່ງເຈົ້າ ເບິ່ງຄູ່ແລງ. ໂອ້ ບ້ານກະດອນໄອ້ຊ່າງກໍເຫັນ. ໂອ້ ປະທານເຈັບ. ໂອ້ ຄືອີ່ຫຼີ. ເຮົາເຈັບມີຜູ້ສາວ. ຮະ? ໃຈ. ໂດຍ ຂອບໃຈຫຼາຍແມ່ ໂດຍ. ໂອເຄ. ອໍ ຜູ້ບ່າວມັນກໍມີຜູ້ສາວແຫຼະເນາະ ເລື່ອງທຳມະດາ. ຊິຊື້ໄປຝາກນີ້ກ່ອນເຮີ້ຍເນາະ. ຝາກນ້ອງນ້ຳຝົນ ຊິແວະໄປຫານ້ອງເພິ່ນ ເພາະວ່າແຕ່ຍໍ ບ້ານແຕ່ຍໍພຸ້ນແຫຼະ ແລ້ວກະແຕ່ແອມຍັງກໍບໍ່ທັນໄປ ບ່າວນົງກະຈົນຄ່ຳ. ມື້ນີ້ມາກະມາແຕ່ບ້ານບ່າວຕູນພຸ້ນເນາະ. ບ່າວນົງກໍບໍ່ໄດ້ອັບເດດ ມີແຕ່ໃຫ້ທາງທີມງານອັບເດດ ເພາະວ່າເວົ້າບໍ່ໄດ້ ຕັນດັງເລີຍນີ້. ເຈັບຄໍນຳແດ່ ແລ້ວກະຕັນດັງ. ເປັນເລີຍບໍ່? ເປັນເລີຍນະ ຍາມມື້ເຊົ້າ. ເປັນຍາວເລີຍຕິ? ຍາວເລີຍ. ບໍ່ ມື້ນີ້ບໍ່ ຫຼືວ່າຫາກະເປັນ ເປັນແຕ່ດົນ? ໂອ້ ຈົນທິດໄດ້ເດ້ ທິດກວ່າເລີຍ. ເນາະ ແຕ່ໄປກັບນ້ອງເມກພຸ້ນແຫຼະ ຂຶ້ນເມືອເທິງຫັ້ນແຫຼະ ເມືອເບິ່ງເຮືອນຫັ້ນ ແລ້ວກະມາ ແລ້ວກະມັນ ແລ້ວກະໄປປູກກາເຟເດ້ ເຫັນບໍ່ ເບິ່ງໃນຄລິບ ກໍເລີຍວ່າຊ້ຳເລີຍບາດນີ້. ອໍ ຂຶ້ນພູເຂົາບໍ່? ໂດຍ ຝົນຕົກ. ປູກແລ້ວກາເຟ ດຽວແລ້ວ ເຫັນຢູ່ ເນາະ. ມັນຊັນ ແບບນັ້ນແລ້ວ ທາງຂຶ້ນບໍ່? ຜູ້ໄປປີນ ອັນໄປ ອັນນັ້ນ ໄປຖ້ຳ ອ້າວ ມັນຊັນ ຍ່າງຈົນບໍ່ຢາກຂຶ້ນ. ຊັນ ຊັນແຮງ ອີ່ຫຼີ. ເຫັນບ່າວຍາວນ້ອງລ່າງ ເຫັນ ໂອ້ ນະ. ຈັກກິໂລແຕ່ນະ ແຕ່ເຈົ້າຈອດລົດ? ຕີນພູຂຶ້ນໄປ ບໍ່ຮອດຖ້ຳແລ້ວ ມັນ 2 ຫຼັກ 2 ກິໂລເຄິ່ງໄປ. 2 ກິໂລເຄິ່ງ ໂອ້ ໄກເດ້ພີ່ນ້ອງ. ໂອ້ ພຸ້ນເລີຍ ພຸ້ນເລີຍເນາະ ພໍດີຂຶ້ນບົນຈອມເລີຍ ຍ່າງຂຶ້ນເນາະ. ແມ່ນ ເພາະມັນຂຶ້ນພູຊີ້ເດ້ ຂຶ້ນພູແລ້ວມັນກໍລົງອີກ. ຊັນເລີຍບໍ່? ຮະ? ຊັນເລີຍບໍ່? ຊັນແລ້ວ. ມັນຊັນ ເພາະມັນຂ້າມ ຄືຂ້າມພູລູກແບບນີ້ແຫຼະ. ຂຶ້ນຂ້າມໄປແລ້ວກໍລົງພຸ້ນ ຈັ່ງເປັນຖ້ຳຝັ່ງນັ້ນນະ ຖ້ຳມັນຢູ່ຝັ່ງນັ້ນຊີ້ນະ. ໂອ້ ປະມານ ແຕ່ບັດນີ້ລົດເຮົາໄປບໍ່ໄດ້. ໄກແລ້ວນັ້ນ ເຂົ້າບໍ່ໄດ້ແມ່ນເນາະ. ແຕ່ກະດຽວນີ້ກໍດີແລ້ວ ມາ ອອກມາຄົບໝົດແລ້ວ ກໍຖືວ່າ ໂອ້ ດີໃຈນຳເນາະ. ໂດຍ ກໍຍັງແຕ່ສອງຄົນເນາະ ຕອນນີ້ຍັງ ໂດຍ ຊອກຫາຢູ່ ແຕ່ວ່າຫ້າຄົນຫັ້ນອອກມາໝົດແລ້ວ. ໂດຍ ສະບາຍດີ. ສະບາຍ ເຫັນໄໝ? ແລ້ວຈະພາເດີນໄປຊະ ໄດ້ຢູ່ເຮືອນນະ. ໃຜ? ນ້ອງສະລະເພັດ ບໍ່ສະບາຍຫວາ? ມີແຕ່ພຸ້ນແຫຼະ. ເພິ່ນສະບາຍກີ້ນີ້ ບໍ່ ແຕ່ບາງຢ່າງແລ້ວເພິ່ນບໍ່ບອກ ໃນລົດ. ນີ້ ເຂົ້າໂຮງໝໍແລ້ວບໍ່? ເຂົ້າເດ້ ບາງຢ່າງທີ່ເຂົ້າ ເພິ່ນບອກໃຫ້ເຂົາໄປສັກຢູ່ ຖາມວ່າໄປບໍ່ ບາງຢ່າງເພິ່ນວ່າແບບນີ້ແຫຼະ ບໍ່ໄດ້ກິນເຂົ້າບໍ່ຕົງເວລານະ. ກະເພາະ ເອົາໄປກິນແຮງຊີ້ນຄວາຍແຮງບໍ່ໄດ້ເດ້. ນີ້ກະເພາະ ຊີ້ນຄວາຍ ນັ້ນແຫຼະ. ມັນກິນເຂົ້າບັດນີ້ຈະບໍ່ໄດ້ກິນແຕ່ເຊົ້າ ເຮົາຕ້ອງກິນແຕ່ເຊົ້າ. ແຕ່ວ່າເຮົາກໍບໍ່ວ່າດອກພີ່ນ້ອງເນາະ ວ່າທີມງານກໍບໍ່ໄດ້ກິນຄືກັນ ລຸກແຕ່ 5 ໂມງ ມາກິນຕອນໃດ 11 12 ໂມງເນາະ 1 ໂມງ ບ່າຍແລ້ວ. ໄປ ໄປ ໄປເຂົ້ານັ້ນເດີ ເຮືອນນ້ອງນ້ຳຝົນນັ້ນແຫຼະ. ໄປຢ້ຽມເຮືອນນ້ອງນ້ຳຝົນ ເຮືອນນ້ອງນ້ຳຝົນ ຊິແວະນ້ຳຝົນ. ໂດຍ ດຽວມັນຄ່ຳແລ້ວ ມັນເຂົ້າໄປພຸ້ນບໍ່ໄດ້ດອກ. ໄປພີ່ນ້ອງເອີຍ ໂດຍ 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 ຂອບໃຈຫຼາຍ. ໂດຍ ໄປພີ່ນ້ອງເອີຍ ໂອ້ ຊິຄ່ຳ. ສະບາຍດີນ້ອງເມກ ພີ່ນ້ອງເອີຍເນາະ. ຍັງແຕ່ງຫຼໍ່ຢູ່ນະ ບໍ່ທັນປ່ຽນຊຸດດອກ. ບໍ່ທັນໄປໃສ. ມັນເປັນງາມຢູ່. ແວະແຕ່ຮ້ານເບົາຕູນ ແລ້ວກະແວະມາຫານ້ອງນ້ຳຝົນເລີຍເນາະ. ຊິເຂົ້າໄປເບິ່ງວ່າແລ້ວແລ້ວບໍ່ ເພາະວ່າຊິໄປໃສກໍບໍ່ທັນດອກ ຊ່ວງນີ້ມັນຄ່ຳເນາະ. ກະເທີນ ກະເທີນເລີຍເນາະ. ພໍດີຄ່ຳຫັ້ນແຫຼະ ເຂົ້າໄປຫານ້ອງເພິ່ນກ່ອນເລີຍເນາະ. ເຮັດຫຍັງ? ສະບາຍດີ. ໂດຍ ສະບາຍດີເດີນ້າບ່າວນ້ອງ ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ເອັຟຊີ ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເດີ ສູ່ຜູ້ສູ່ຄົນເດີ. ໂອ້ ເກັ່ງເວີຍ ຢືນຍິ້ມເລີຍບັດນີ້. ແລ້ວແລ້ວບໍ່ເຮືອນເວີຍ? ບໍ່. ຮະ? ບໍ່. ຄືວ່າແລ້ວແລ້ວຍັງຍິ້ມເລີຍຢູ່. ໂອ້ ມີຄວາມສຸກແທ້. ມາຍາມໃດນີ້ເສົ້າ ບັດນີ້ມານີ້ຍິ້ມ. ກິນແລ້ວເຂົ້າ ເຮົາຊື້ຊີ້ນສະຫວັນ. ໂດຍ ຂອບໃຈເດີ. ມາຝາກນີ້ເນາະ ຫຼັງມາແຕ່ບ້ານ ຟັງເດ້ ມານັ້ນເດ້ ມາແຕ່ບ້ານບໍ່ຕູນ ບໍ່ທັນແລ້ວບໍ່? ບໍ່. ໄປເບິ່ງໄປ. ໂອ້ຍ ໂອ້ຍເນາະ ນັ່ງຫຍັງຢູ່ນີ້? ຮະ? ນັ່ງຫຼິ້ນ ນັ່ງຫຼິ້ນບໍ່? ໂດຍ ສະບາຍດີແມ່ນ້ຳຝົນ ນັ່ງຫຼິ້ນຊື່ໆ. ໂດຍ ດີແລ້ວ ນັ່ງຫຼິ້ນຊື່ໆ. ບໍ່ໄດ້ເຮັດຫຍັງເນາະ ຄືມ່ວນແທ້ ນັ່ງຫຼິ້ນຊື່ໆເວີຍ. ເຮົາກໍຢາກນັ່ງເດ້ ຄືເຈົ້ານີ້. ໂອ້ ຮອດໃສແລ້ວ? ແມ່ນີ້ລັກໄລ່ອີ່ຫຼີພີ່ນ້ອງເອີຍເນາະ. ແວວໆໆ ພາບກໍບໍ່ຢາກຊັດປານໃດເດີພີ່ນ້ອງເດີ ມືດໆແດ່. ປາໂທ້ ອ່ອງຕອງບາດນີ້ພີ່ນ້ອງເອີຍ. ໂອ້ ງາມເລີຍເນາະ. ຍັງບໍ່? ຍັງບໍ່ທັນມຸງບໍ່ ຄັນໄດນີ້ບໍ່? ເປັນຈັ່ງໃດບໍ່ມຸງ? ໝົດແລ້ວບໍ່ໄມ້ສັງກະສີ? ຍັງຕິ? ຍັງ ບໍ່ຄືກັນ ເຂົາວ່າຍັງ ອັນນະ ບໍ່ຄົນຊິຊື້. ເອົາ ບໍ່ພໍບໍ່? ບໍ່ ບໍ່ພໍ. ມັນບໍ່ພໍ? ໂດຍ. ໂອ້ ງາມເວີຍ. ໃຜແອ້ມນີ້? ອ້າຍແດງບໍ່? ໂດຍ. ໂອ້ ຄັກເລີຍ ບ້ານ ໂອ້ ງາມ ບ້ານນີ້ ບ້ານດຽວເລີຍເນາະ. ໄດ້ເລື່ອງ ບ້ານດຽວອີກ ຜູ້ນີ້ງາມຊ່ຳນີ້ ແຕ່ໃຫຍ່ເດ້ ໃຫຍ່ກວ່າເຮືອນນ້ອງຈັນທະນາແລ້ວນີ້ ເກາະອອກມານີ້ເນາະ. ເກາະອອກມາອີກໜ້ອຍໜຶ່ງ. ໂອ້ ຄັນໄດ. ໂອ້ ເທເສົາໂສ້ຂ້າງໃນ. ໄມ້ແປ້ນນີ້ເຫຼືອບໍ່? ບໍ່ເຫຼືອ ບໍ່ພໍ. ຮະ? ບໍ່ພໍ. ແປ້ນແອ້ມໃດ? ເອີ ແປ້ນອັນນີ້ບໍ່ຮູ້. ເອົາ ແອ້ມໝົດແລ້ວບໍ່ ທາງໃນຫຍັງ? ໝົດແລ້ວ. ແອ້ມໝົດແລ້ວ? ໂດຍ. ໂອ້ ເຫຼືອເນາະ. ບໍ່ຮູ້ຄືກັນ ບໍ່ຮູ້ຈັກເຫຼືອຈັກ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕັບ. ເອີ ຫ້າຕັບ ໜ້າຊິເຫຼືອ. ໂດຍ. ເອີ ຫ້າຕັບ ພີ່ນ້ອງເອີຍ. ເອີ ແລ້ວຕອນນີ້ຍັງຖ້າຫຍັງຕອນນີ້? ອັນປະຕູ. ຖ້າປະຕູ. ໂດຍ. ບານນີ້ບໍ່? ໂດຍ. ບານປະຕູ ບານບົງອຽມນີ້. ໂດຍ. ເອີ ບານໃຫຍ່ ແລ້ວອັນຄັນໄດ້ຕົວນັ້ນຫັ້ນ ເພິ່ນຊິມາເຮັດບາດດຽວແລ້ວເລີຍ. ອ້າຍແດງຊິມາເຮັດບາດດຽວເລີຍ. ໂດຍ. ຄັນໄດ້ຫຍັງນີ້ ອ້າຍແດງເບິດບໍ່ເຮັດນີ້? ແມ່ນ. ເອີ. ຖ້າປະຕູອັນນັ້ນຍັງບໍ່ທັນ ແບບເຂົາສັ່ງຍັງບໍ່ທັນຮອດ ຍັງບໍ່ແລ້ວເຂົາເຮັດ. ສັ່ງເອົາບໍ່? ໂດຍ. ເອີ. ແລ້ວຄັນມີບານປະຕູເພິ່ນຊິມາເຮັດບາດດຽວເລີຍ ສອງເຄື່ອງບາດດຽວເລີຍ. ເອີ ເອີ ຍັງອີກບໍ່ຫຼາຍເນາະ. ມື້ດຽວເພິ່ນວ່າເຮັດແລ້ວ. ມື້ດຽວກໍແລ້ວແລ້ວນີ້. ໄມ້ແປ້ນນີ້ເດ້ ແປ້ນປູກໍມີຕິ? ເອີ ສັ່ງໝົດແລ້ວບໍ່? ໂອ້ເນາະ ຕົວນີ້ກໍພໍດີງາມຢູ່ນີ້ໂລດເນາະ ກະຕໍ່ຕົວນີ້ກໍໄດ້. ເອີ ກຳກາລີພີ່ນ້ອງເນາະ ບ່ອນນີ້ເລີຍໂລດ ເຮັດຫຍັງກໍກະເທີນຢູ່ນີ້ເລີຍ. ນີ້ເດ້ ສັງກະສີນີ້ ບໍ່ພໍບໍ່? ຈັກແຜ່ນຕົວນີ້ຍັງ? ແຜ່ນດຽວບໍ່? ໂດຍ ໂດຍ. ອໍ ຍັງແຜ່ນດຽວ ເຫັນໄໝເນາະ. ບ່າວນົງກໍບໍ່ໄດ້ມາແຕ່ພຸ້ນແຫຼະ ແຕ່ຍໍແລ້ວ ແລ້ວກະບໍ່ໄດ້ເຂົ້າມາເລີຍເນາະ ນ້ອງເມກເນາະ ເຮົາເນາະ. ແມ່ນ. ເອີ ເຮົາບໍ່ໄດ້ເຂົ້າມາເລີຍ ເພາະວ່າກະວຽກທາງພຸ້ນເນາະ. ທາງນີ້ມີແຕ່ເນາະ ນັ້ນ ບ່າວພົນເພິ່ນເນາະ ແລ້ວບ່າວນົງໃຫ້ທາງເພິ່ນທາງນີ້ ເພາະວ່າທາງແມ່ພິມເພິ່ນໃຫ້ທາງບ່າວພົນເປັນສະພານບຸນ ແຕ່ວ່າກະໃຫ້ທີມງານໝົດຫັ້ນແຫຼະ ແຕ່ວ່າທາງບ່າວນົງກະບໍ່ໄດ້ເຂົ້າມາ ເພາະວ່າຍັງໄປທາງພຸ້ນເດ້ ຄັນມາທາງນີ້ກະຄ່ຳທາງນີ້ ກໍເລີຍບໍ່ໄດ້ເຂົ້າມາ ກໍເລີຍວ່າບ່າວພົນຢູ່ໃກ້ໆ ກໍໃຫ້ເພິ່ນອັບເດດເລີຍນະ. ມີແຕ່ຍັງແຕ່ບໍ່ຫຼາຍເນາະ ມີແຕ່ປູນີ້ກໍກັບບານປະຕູ ປົງອຽມມາໝົດແລ້ວກໍສຳເລັດ ຂຶ້ນເຮືອນບັດນີ້ເນາະ. ໂດຍ. ເອີ ຍິ້ມບັດນີ້ ເອີຍ ໄດ້ເຮືອນແລ້ວເດ້ບັດນີ້. ເອີ ເຮືອນບລັອກງາມໆເວີຍ ແມ່ນບໍ່? ງາມບໍ່? ງາມ. ເອີ ງາມເດ້ນີ້. ເອີ ເລືອກຫ້ອງແລ້ວບໍ່? ບໍ່ ຍັງບໍ່ທັນເລືອກ. ບໍ່ທັນເລືອກບໍ່? ໂດຍ. ເອີ ບໍ່ໄດ້ແອ້ມບໍ່? ເປັນຫ້ອງເປັນຫຍັງບໍ່ໄດ້ແອ້ມບໍ່? ເພິ່ນບໍ່ໄດ້ແອ້ມ. ເອີ ລວງເລີຍບໍ່? ໂດຍ. ເອີ ແອ້ມໄດ້ເດ້ນີ້ ມັນເຫຼືອເດີ. ກໍເຫຼືອ ຜູ້ໃຫຍ່ບໍ່ໃຫ້ແອ້ມກໍໄດ້ແອ້ມ. ເອີ ຜູ້ໃຫຍ່ເພິ່ນບໍ່ໃຫ້ແອ້ມ. ໂດຍ. ເອີ ຖ້າວ່າແອ້ມກໍໄດ້ ມັນເຫຼືອພີ່ນ້ອງເນາະ. ໂດຍ. ເຮົາຢາກເຮັດເປັນຫ້ອງຫັ້ນນະ ກໍມັນກວ້າງເດ້. ໂດຍ. ເພາະວ່າມີແຕ່ສາມຄົນເນາະ. ໂດຍ. ເອີ ສ່ຳຊິນອນຫັ້ນນະ. ບໍ່ໃຫ້ແອ້ມ ມັນມີແຕ່ສາມຄົນ. ເອີ ເພາະເຮົາແອ້ມກໍຍັງໄດ້ເຊີຍນະ ກໍບໍ່ນີ້ກໍປະໄວ້ກໍຢ້ານມັນຫັກມັນນັ້ນເດ້ນີ້ ເພາະມັນຖືກນ້ຳກໍບໍ່ໄດ້ເດ້ນີ້ ເດີ. ໂດຍ. ເອີ ເພາະປະໝູ່ຢຽບໝູ່ຫຍັງກໍຫັກແຫຼະ ເພາະວ່າຕົວນີ້ຖ້າມັນເຫຼືອກໍ ໂອ້ ກໍບໍ່ເຫຼືອດອກ ມັນຍັງເດ້ ຍັງເດ້ ແອ້ມ ຍັງ ມັນກໍບໍ່ຫຼາຍເນາະ. ເອີ ຍັງກໍບໍ່ຫຼາຍ ເຫຼືອປະມານຕັບໜຶ່ງສອງຕັບນີ້ແຫຼະເນາະ. ໂດຍ. ເອີ ກໍເຫຼືອກໍບໍ່ຫຼາຍດອກ. ອັນນີ້ເດ້ນີ້ ບໍ່ໄດ້ໃສ່ບໍ່? ພັດລົມນີ້. ເອີ ຍັງບໍ່ແລ້ວບໍ່? ຍັງແຫຼະ ຍັງ ເພາະວ່າບ້ານເດ້ ເອີ ບ້ານສັ່ງຕ່າງຫັ້ນນະ ເພາະວ່າເພິ່ນບໍ່ໄດ້ຊື້ກັບບ້ານກັບວົງມາເລີຍ. ສັ່ງມາຕ່າງຫາກເລີຍຕິ? ໂດຍ ແຕ່ວ່າສັ່ງບັດມັນບໍ່ມີໂຕແນວແມັດນີ້ນະ ໂຕນີ້ໂຕແມັດແມ່ນບໍ່? ໂດຍ. ເອີ ແມັດໜຶ່ງຫັ້ນນະ ມັນບໍ່ມີ ຕ້ອງໄດ້ສັ່ງບານ. ແຕ່ບ່າວນົງກະສັ່ງໃຫ້ນ້ອງນ້ຳຝົນ ນ້ອງນ້ຳຝົນແຫຼະ ເວົ້າໄປກໍ ນ້ອງຈັນທະນາກະແມັດ 20 ຊັ້ນນະ ສັ່ງ ໄດ້ເດ້ ແມັດ 20 ແລ້ວເລີຍ ແລ້ວເດ້ ມີແຕ່ນີ້ຊື່ ມີແຕ່ເທຕົວນີ້ກໍແລ້ວ. ໃຫຍ່ເດ້ ໃຫຍ່ກວ່າເຮືອນນ້ອງຈັນທະນາ. ເພາະເກາະອອກແຕ່ນີ້ເດ້. ຈັນທະນາມັນເປັນແບບໂມເດີນເດ້ ອັນນີ້ມັນໄປເກາະອອກອີກ ບ່ອນໄວ້ເກີບໄວ້ຫຍັງອີກເນາະ ບ່ອນນັ່ງ. ໂດຍ ແມ່ນບໍ່? ໂດຍ. ເພິ່ນເຮັດໄອ້ແດງແອ້ມ ເປັນຈັ່ງໃດເນາະ ທາງແມ່ເພິ່ນ. ຂາດແຕ່ສັງກະສີນີ້ຂາດບໍ່? ສັງກະສີນີ້ບໍ່ພໍບໍ່? ໂດຍ ມີແຫຼະ. ມີ ບໍ່ ກ່ອນ ຄັນໄດ້ບານປະຕູແລ້ວເພິ່ນຊິ ເອົາມາເລີຍ ເຄື່ອງໃຫ້ບັດດຽວ ໃຫ້ມັນແລ້ວບັດດຽວເຂົາເຮັດ. ອັນນີ້ແນວແບບອ້າຍແດງຍັງຄາວຽກຢູ່ພຸ້ນ ເພິ່ນຍັງບໍ່ປະ ຖ້າບານປະຕູ. ບໍ່ ກະບອກເພິ່ນຫັ້ນນະ ຖ້າວ່າມີແລ້ວກະອ້າຍແດງລາວຊິມາດອກ ລາວບໍ່ຍາກດອກ. ອ້າຍແດງກໍວ່າຊິມາເຮັດບັດດຽວ ເພິ່ນວ່າເຮັດຢູ່ພຸ້ນກ່ອນ ເພິ່ນວ່າ. ພໍເຮັດກໍມື້ໜຶ່ງຫັ້ນນະ ອ້າຍແດງວ່າ ອ້າຍແດງກໍວ່າຢູ່ ມື້ໜຶ່ງເລີຍ. ມື້ດຽວກໍແລ້ວ ຖ້າວ່າມີແລ້ວກໍ ຈັກໜ້ອຍເຈົ້າວ່າຢາກຂຶ້ນນັ້ນແຫຼະ ມັນກໍກາງໆຊື່ເນາະ. ກໍມີກໍ ມີກໍບອກໃຫ້ລາວເອົາມາ ລາວເອົາມາໂລດ ບໍ່ໄດ້ຍາກດອກ. ອ້າຍແດງກໍແຄ່ວ່າອາດຊິບອກມາດອກ. ບອກໃຫ້ລາວ ບໍ່ ແບບບານປະຕູຍັງບໍ່ຮອດ ເພິ່ນວ່າຄັນຮອດບານປະຕູຊິມາເຮັດບັດນີ້. ຫັ້ນກໍແລ້ວ ກໍຍັງລໍຖ້າບານເນາະ. ຮອດບານແລ້ວວ່າຊິມາເຮັດບັດດຽວ. ຖ້າບານມາແຫຼະ ມາແລ້ວຄົບຫຍັງແລ້ວກໍໂທບອກກ່ອນເດີ. ໂດຍ. ເພາະວ່າທາງ ພວກບ່າວນົງກໍຊິບອກອ້າຍແດງມາເຮັດໂລດທາງນີ້. ໂດຍ. ເພາະວ່າທາງນັ້ນກະເລັ່ງບໍ່ກະບໍ່ຍາກດອກເພິ່ນເນາະ ເພາະວ່າເພິ່ນມາເຮັດທາງນີ້ກ່ອນເດ້ ໃຫ້ເພິ່ນມາເຮັດທາງນີ້ກ່ອນຫັ້ນນະ. ໂດຍ. ບັດນີ້ມັນບໍ່ມີແລ້ວ ເລີຍອ້າຍແດງໄປພຸ້ນ. ເພາະມັນບໍ່ມີເດ້ ມັນບໍ່ມີ ລາວກະຊິນັ່ງຖ້າຊື່ ລາວວ່າຢ້ານເສຍເວລາລາວອີກ ລາວວ່າ. ໂດຍ. ລາວກໍເລີຍໄປເຮັດທາງນັ້ນ ຖ້າວ່າມີປຶບກໍບອກກ່ອນເດີ. ໂດຍ. ແລ້ວກໍໃຫ້ເພິ່ນມາພີ້ໂລດ ເພາະວ່າເຈົ້າກໍຢາກຂຶ້ນເດ້ເວີຍ ນີ້ນອນນີ້ຝົນຕົກຝົນລິນຢູ່ນີ້ ເຖິງມັນຮ້ອນນັ້ນແຫຼະ ອັນຍາມຮ້ອນນີ້ກໍຝົນຕົກກໍຢ້ານ ຍາມກາງຄືນກໍຢ້ານງູ ມັນແລ້ວກໍຂຶ້ນເນາະ. ໂດຍ. ນອນເຮືອນໃໝ່. ໂອ້ ນີ້ຍັງໝົດເລີຍເດ້ ຍັງແຕ່ສັ່ງ ມີແຕ່ບານຊື່ເນາະ ລໍຖ້າບານກໍແລ້ວ ຈົບ. ນ້ອງນ້ຳຝົນຄິດວ່າຊິບໍ່ໄດ້ພີ່ເນາະ ກະ ໂອ້ ຄືຖົມ ຫວຸດຫວິດອີ່ຫຼີ ຈັກຊິໄດ້ເນາະ. ໂດຍ. ຊ້ຳຊິໄດ້ກໍມີໜ້ອຍ ຄັນບໍ່ໄດ້ມາຢູ່ພີ້ກໍບໍ່ໄດ້. ດີໃຈບໍ່? ໂດຍ. ຊິໄດ້ອີ່ຫຼີ. ນັ້ນແຫຼະ ດີໃຈນຳ. ດີໃຈນຳ. ແຕ່ຝົນບໍ່ຮົ່ວຈະຮົ່ວແລ້ວບາດ. ບໍ່ກະປຽກໝົດເນາະ. ໂດຍ. ນອນກໍນອນໃນອ່າງນ້ຳ ສ່ຳອ່າງນ້ຳແຫຼະ ຝົນຕົກກໍນ້ຳໄຫຼລົງຫັ້ນ. ປຽກ. ອັນນີ້ມັນສູງຄັກເນາະ ຕາລາງເນາະ. ຢູ່ຕາລາງກໍໄດ້. ຈັນທະນາແຮງກວ່ານີ້ເດ້. ຈັນທະນາກໍຖືກຢູ່ທີ່ແມັດ 9 ຈັນທະນາ. ບ່າວຍາວຍ່າງໄດ້ສະບາຍ ສະບາຍ ບ່າວຍາວ. ອ້າຍແດງເຮັດຈົນງານນວດນີ້ມີແຕ່ຄັກນະເພິ່ນ ສູງຢັດໆ ໂອ້ ຄັກເລີຍ ລາວຮູ້ໝົດເດ້ ຮູ້ແບບຮູ້ຫຍັງແຫຼະ ໂອ້ ສະບາຍເລີຍ. ເທິງເສົາມັນໄດ້ແບບເດ້ 4 ແມັດ 4 ແມັດ. ແມ່ນ. ເສົາແຫຼະສຳຄັນ. ຄືເຮືອນນ້ອງກະເດີຍ ເສົາກະອີຫຍັງສັ້ນໆ 3 ແມັດປາຍ 3 ແມັດ 8 ຊິໃຫ້ສູງກໍບໍ່ເປັນເລີຍເນາະ. ກັບຕີນເສົາກະ ບ່າວນົງກະຊື້ແມ່ນຢູ່ ເສົາ 70 ແຕ່ວ່າມັນກະບໍ່ສູງ. ອັນນີ້ກະຕີນເສົາບໍ່ໄດ້ສູງ ແຕ່ວ່າມັນສູງນຳ ນຳເສົານີ້ ເສົາໄອ້ແດງນີ້ນະ ແມ່ນບໍ່? ໂດຍ. ພວກອ້າຍສັ່ງຫັ້ນເນາະ. ໂດຍ. ແມ່ນແລ້ວ ຕອນນັ້ນຊື້ນຳໄອ້ແດງ ຕົ້ນໜຶ່ງ 500,000 ກໍຖືວ່າຖືກນະໄມ້ແດງ ຕົ້ນໜຶ່ງ 500,000 ບ່າວນົງສັ່ງຢູ່ຫັ້ນ 600,000 ແຕ່ວ່າບໍ່ໄດ້ເອົານຳເຂົາ ເອົານຳໄອ້ແດງຄືເກົ່າ. ເສົາຖືກຢູ່ ເພິ່ນຍັງຖືກຢູ່ ເສົາໄອ້ແດງ. ຕ່ວ່າຢູ່ຝັ່ງໄທເພິ່ນວ່າຕົ້ນພັນປາຍ 2000 ກໍມີ. ຢູ່ພຸ້ນກໍຄືກັນ. ບໍ່? ສະຫວັນນະເຂດກໍພັນປາຍ. ແພງເນາະ. ແພງ ໄມ້ມັນຫາຍາກ. ເອີ ມັນເລີ່ມເບິດແລ້ວນະ. ເລີ່ມບໍ່ມີ ຈັ່ງຊັ້ນແຫຼະເດີ. ໂດຍ. ມາຢ້ຽມມາຢາມຫັ້ນແຫຼະ. ໂດຍ. ມື້ນີ້ກໍມາຄ່ຳແດ່ ມາແຕ່ງານພຸ້ນ ກໍເລີຍວ່າມາແວະເບິ່ງວ່າ ພໍບໍ່ໄດ້ເຂົ້າມາເດ້ ບໍ່ມີເວລາ. ງົບພໍບໍ່ແລ້ວຕິ? ໂອເຄ. ພໍແລ້ວ. ທັງ ໂດຍ ທັງແມ່ເພິ່ນ ແມ່ພິມເພິ່ນ ທັງແມ່ໆເພິ່ນແຫຼະຊ່ອຍ ອັນນີ້ກໍຈົນສຳເລັດ. ມີແຕ່ຂອບອົກຂອບໃຈທາງເພິ່ນນັ້ນແຫຼະເດີ. ເພິ່ນຊົດຊ່ອຍ ຊ່ຳຊິໄດ້ມານີ້ກໍແມ່ນນ້ອຍໆເດ້. ເພິ່ນກໍເກັບເລັກເກັບນ້ອຍແຫຼະເພິ່ນ ເທື່ອເລັກເທື່ອນ້ອຍ ຊ່ຳຊິໄດ້ແມ່ນນ້ອຍເດ້. ລາວກໍຊ່ອຍ ພວກເຈົ້າກໍ ລາວກໍສູ້ ຊ່ຳວ່າເປັນສະພານບຸນຄືກັນ ທີມງານນີ້ແຫຼະ. ເພິ່ນກໍ ລະດົມນຳ ລະດົມຫັ້ນດົມນີ້ ໂດຍ ຄົນລະເລັກລະນ້ອຍ ແມ່ນ້ອຍເດ້ເນາະ. ທາງແມ່ເພິ່ນກໍ ໂອ້ ເພິ່ນກໍເອົາແທ້ເອົາວ່ານະ ເພິ່ນຊ່ອຍຈັ່ງໄດ້ນະ. ມີແຕ່ແມ່ໆເພິ່ນແຫຼະ ຄືເຮືອນນ້ອງຮານກະມີແຕ່ແມ່ພິມ ທີມງານແມ່ພິມໝົດເນາະ ຊ່ອຍຈັ່ງໄດ້. ຄັນບໍ່ກະນ້ອງຮານນີ້ກໍບໍ່ໄດ້ເນາະ. ເພາະວ່າທີມງານເຮົາກະຊ່ອຍສຸດຄວາມສາມາດ ກໍຄືເປັນສະພານນະ. ເຮົາກະເຮັດຫຍັງບໍ່ໄດ້ນະ. ເຮົາມີເງິນ ເຮົາບໍ່ມີເງິນນັ້ນແຫຼະ ມັນບໍ່ມີ ມີສ່ຳໄປຊື້ເນາະ. ໂດຍ ສ່ຳວ່າໄປຊື້ນ້ຳມັນ ຊື້ກິນຊື້ຢາກໄປ ແລ້ວກໍນີ້ແຫຼະ ຊື້ແນວຢູ່ແນວກິນໄປຕ້ອນເພິ່ນຫັ້ນນະ ແລ້ວກໍເປັນສະພານບຸນໄປເນາະ. ຈັ່ງຊັ້ນແຫຼະ ມີແຕ່ຝາກຄວາມຂອບໃຈເພິ່ນເດີ. ເພິ່ນເບິ່ງ ເພາະວ່າບ່າວນົງກໍບໍ່ໄດ້ອັບເດດໃຫ້ເນາະ ແມ່ພິມເພິ່ນກໍ ບ່າວພົນເພິ່ນກໍຄາວຽກຄາງານເນາະ. ໂດຍ ກ່ອນອື່ນລູກກໍຂໍຂອບຄຸນທາງແມ່ພອນ ແລະ ທາງແມ່ແມ່ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນເດີ ທີ່ເຂົ້າມາຊ່ອຍລູກ. ຂໍໃຫ້ທາງພໍ່ແມ່ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານກໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບຄົວເດີ ແລ້ວກໍນ້າບ່າວ ແລ້ວກໍນ້າບ່າວນ້ອງ ແລ້ວກໍນ້າບ່າວເມກ ເບິດເຖິງມາໃສ່ບຸນເຮົາແຕ່ເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ໂດຍ ສາທຸ ດີໃຈນຳເດີລູກເດີ. ໂດຍ. ໂອເຄ ໄປຫາກິນເຂົ້າກິນນ້ຳ. ກິນເຂົ້າກິນນ້ຳເດີ. ໂອເຄ. ໂດຍ ກັບກ່ອນ. ມາຢ້ຽມໃໝ່. ໂດຍ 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 ໄປ ໄປ ພີ່ນ້ອງເອີຍ. ໂອ້ ບໍ່ເຫັນຫຍັງເລີຍ ເຫັນແຕ່ໜ້າແປະໆຊື່ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນ ບັດນີ້ມັນມືດແລ້ວ ໝົດມື້ພີ່ເນາະ ຢູ່ບ້ານງານບ່າວຕູນພຸ້ນແຫຼະ. ບ່າວນົງກະ ນ້ອງເມກຈຳໃຫ້ໄດ້ໜຶ່ງເລີຍ ຊິປິດຄລິບກ່ອນ. ໂອເຄພີ່ເນາະ ບ່າວນົງກະຊິເດີນທາງກັບກ່ອນ ກະຂອບໃຈ ຂອບພະຄຸນທາງຜູ້ໃຫຍ່ໃຈບຸນ ທາງແມ່ໆເພິ່ນພີ່ເນາະ ທີ່ຊ່ວຍເຫຼືອຊົດຊ່ອຍ ຄືທາງຄອບຄົວນ້ອງນ້ຳຝົນ ກໍຂໍໃຫ້ທາງແມ່ໆ ແລະກໍ FC ທຸກທ່ານເນາະ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍເນາະ ສາທຸ. ໂອເຄພີ່ເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພົບພໍ້ກັນໃໝ່ຄລິບໜ້າພີ່ເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ.